ສະບາຍດີທ່ານຜູ້ຊົມ ສະບາຍດີ. ມື້ນີ້ປໍເປັດຊວນກິນເນາະ ພາທ່ານຜູ້ຊົມມາກິນອາຫານຈີນເນາະ. ມື້ນີ້ມາຣີວິວອາຫານຈີນເດີ້. ອັນນີ້ແມ່ນເມນູເນາະ ລົວຊື່ເຟິນເນາະ ເປັນອາຫານຫຼິວໂຈ້ເນາະ ຢູ່ກວາງຊີເນາະ. ຢູ່ໃນໝໍ້ນີ້ກໍຈະມີຫອຍ ແລ້ວກໍມີຕີນເປັດເນາະ ຕົ້ມເປື່ອຍຫັ້ນແຫຼະ ຕຸນເປື່ອຍລຽບຮ້ອຍແລ້ວນີ້ ຕີນເປັດ ມີປີກເປັດນຳ ແລ້ວກໍມີເຕົ້າຫູ້ແບບນີ້ນຳເນາະ ເຕົ້າຫູ້ທອດນີ້ໃສ່ເນາະ. ເຮົາກໍຈຸ່ມເນາະ ຈຸ່ມຜັກ ຈຸ່ມເສັ້ນເຂົ້າຊອຍຫັ້ນໃສ່ ເຫັດເຂັມໃສ່ທ່ານຜູ້ຊົມ ແຊບໆຊະເນາະ. ມີເຜືອກມີຫຍັງແດ່ເນາະ ແລ້ວແຕ່ເຮົາເລືອກເນາະ ວ່າຈະຈຸ່ມຫຍັງ ມີຫຼາຍທ່ານຜູ້ຊົມ ແຊບຫຼາຍ. ຈະເປັນລົດຊາດແບບສົ້ມໆເນາະ ນີ້ແຫຼະ. ມີໄຂ່ນົກກະທານຳ ມີໜໍ່ໄມ້ສົ້ມນຳ. ຜູ້ໃດມັກສົ້ມແລ້ວແມ່ນສຸດຍອດເດີ້ ອັນນີ້ເດີ້ ແຊບເດີ້. ໂອ້ ທັງເວົ້າທັງນ້ຳລາຍແຕກທ່ານຜູ້ຊົມ. ມາ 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 ນີ້ແຫຼະ ຈຸ່ມໃສ່ ຈຸ່ມໃສ່ ແຊບຫຼາຍ ແຊບຫຼາຍ. ມາກິນນຳກັນ ມາກິນນຳກັນເດີ້ພີ່ນ້ອງເດີ້. ນີ້ແຫຼະ ແຊບຫຼາຍ ແຊບຫຼາຍ ຈຸ່ມໃສ່ກິນໃສ່ ໂອ້. ນີ້ແຫຼະ ນອກຈາກນີ້ກໍຍັງມີຍຳໝາກແຕງ ແລະ ຂ້ອຍກໍໄດ້ຕັກເອົາ